ສະບາຍດີທຸກຄົນເນາະ, ມື້ນີ້ຂ້າພະເຈົ້າຈະແນະນຳວິທີການລົງທຶນກັບບໍລິສັດ FX Trading Corporation ເນາະ, ເຊິ່ງເປັນບໍລິສັດຂອງປະເທດເກົາຫຼີໃຕ້ ເປີດໂຕມາປະມານ 5-6 ເດືອນທີ່ຜ່ານມານີ້ເນາະ. ແລ້ວການລົງທຶນກັບບໍລິສັດນີ້ມັນເອົາໄປເຮັດຫຍັງ ແລ້ວມັນສາມາດສ້າງກຳໄລໃຫ້ເຮົາໄດ້ແນວໃດເນາະ. ເຊິ່ງມີແພັກເກັດໃນການລົງທຶນເນີ້ຍ ນັບຕັ້ງແຕ່ 100 ໂດລາ 300 500 ເນາະ 1000 ໄປເຖິງສູງສຸດ 50,000 ໂດລາເນາະ. ແລ້ວການລົງທຶນແຕ່ລະແພັກເກັດນີ້ມັນຈະໄດ້ແບບໃດເນາະ? ມັນຈະໄດ້ 1 ເປີເຊັນ 1 ຫາ 2.5 ເປີເຊັນຕໍ່ວັນ ຖືວ່າໄດ້ຫຼາຍພໍສົມຄວນເນາະ. ຖ້າວ່າ 1 ເປີເຊັນກໍຈະໄດ້ 30 ເປີເຊັນຕໍ່ເດືອນ ກໍຖືວ່າໂອເຄ. ສະນັ້ນ ການທີ່ເຮົາລົງທຶນແລ້ວ ມັນເອົາໄປເຮັດອີ່ຫຍັງໃຫ້ເຮົາເນາະ? ກໍຄືບໍລິສັດນີ້ມັນມີນັກໂປຣແກຣມເມີເນາະ ຢູ່ 23 ຄົນ ເຊິ່ງເຂົາເຈົ້າຂຽນໂຣບອດ ເອີ້ນວ່າຫຸ່ນຍົນເນາະ ຂຶ້ນມາ ຫຼືວ່າເປັນລະບົບ AI Artificial Intelligence ເຊິ່ງແປເປັນລາວກໍປັນຍາປະດິດເນາະ ງ່າຍໆ ກໍຄືເຂົາຂຽນລະບົບຊອບແວໂຕນີ້ຂຶ້ນມາ ແລ້ວໃຫ້ມັນເຮັດວຽກຕະຫຼອດ 24 ຊົ່ວໂມງ ບໍ່ມີມື້ພັກເນາະ. ມັນຈະເຮັດວຽກທຸກມື້ທຸກມື້ໃຫ້ເຮົາເນາະ. ອັນນີ້ເທຣດເປັນໄລຟ໌ສະຕຣີມມິງ ກໍຄືເຂົາເຈົ້າເທຣດ ນະ ປັດຈຸບັນນີ້ ສະຕຣີມມິງ ກໍຄືເນີ້ຍ ການເທຣດຂອງເຂົາຈະຊື້ອອກຂາຍໄປ ຊື້ແລ້ວກໍຂາຍ ຊື້ແລ້ວກໍຂາຍ ເກັງກຳໄລເນາະ ແຕ່ລະມື້ແຕ່ລະມື້ ເບິ່ງຢູ່ນີ້ເນາະ. ອັນນີ້ແຖບນີ້ຄືກຳໄລຂອງເຂົາເຈົ້າ ແລ້ວເຂົາເຈົ້າໃຊ້ສະກຸນຢູ່ແປດສະກຸນເງິນຫຼັກໆເນາະ ໃນການເທຣດສ້າງກຳໄລໃຫ້ເຮົາແຕ່ລະມື້ນັ້ນ ກໍຄື Bitcoin Ethereum ພວກນີ້ເນາະ ເປັນສະກຸນຫຼັກໆຂອງໂລກເລີຍກໍວ່າໄດ້. ແລ້ວມື້ວານນີ້ເນາະ ມາກຳໄລທີ່ມີສ່ວນແບ່ງກໍຄື 1.35 ເປີເຊັນ. ຖ້າລົງ 1000 ກໍຈະໄດ້ຢູ່ 13.5 ໂດລາ, ຖ້າລົງ 100 ຫຼຽນກໍຈະໄດ້ 1.35 ໂດລາຕໍ່ວັນເນາະ. ກໍຄືງ່າຍໆ ເຮົາສາມາດມາເບິ່ງປະຫວັດແຕ່ລະມື້ວ່າເຮົາໄດ້ເທົ່າໃດເນາະ. ກໍຄື daily gain ກໍຄືວັນທີ 30 ໄດ້ຢູ່ 13.5 ເນາະ. ມື້ຊືນກໍຄືໄດ້ 1.33 ກໍໄດ້ຢູ່ 13.3 ເປີເຊັນ ກໍຄືໄດ້ທຸກມື້ທຸກມື້ເນາະ. ມື້ຜ່ານມາສາມມື້ຫຼັງຫັ້ນກໍໄດ້ 1.37 ເປີເຊັນ ກໍຄືໄດ້ 13 ກໍຄືເຮົາສາມາດເບິ່ງຍ້ອນຫຼັງໄດ້ເນາະ ຕັ້ງແຕ່ມື້ເລີ່ມຕົ້ນຈົນຮອດປັດຈຸບັນ. ແຖບສີແດງແມ່ນຫຍັງ? ກໍຄືເຮົາສາມາດຖອນໄດ້ຂັ້ນຕ່ຳ 50 ໂດລາຂຶ້ນໄປ ເຮົາສາມາດຖອນໄດ້ເລີຍເນາະ. ອັນນີ້ຖອນສອງເທື່ອແລ້ວ. ຂ້າພະເຈົ້າລົງທຶນ 1000 ຫຼຽນເນາະ ປະມານອາທິດແລ້ວ ກໍຄືປົກກະຕິແລ້ວລົງທຶນປຶບ ມັນຈະໄລ່ຢູ່ 200 ວັນທັນທີ ແຕ່ອັນນີ້ມັນຈະລົບໄປລະ 8 ວັນ ເພາະວ່າລົງທຶນໄດ້ 8 ມື້ແລ້ວເນາະ. ກໍຄືລາຍໄດ້ທັງໝົດທີ່ໄດ້ມາຄື 356 ໂດລາ ພາຍໃນ 8 ວັນອາທິດດຽວເນາະ ໄດ້ມາ 300 ກວ່າຫຼຽນລະ. ແລ້ວເຮົາສັງເກດວ່າເຮົາຈະໄດ້ຄົບ 400 ເປີເຊັນ ແລ້ວເຮົາສາມາດຢຸດໄດ້ ຫຼືວ່າຈົບແພັກເກັດໂຕນີ້. ເຮົາລົງທຶນ 1000 ຫຼຽນ ເຮົາຈະໄດ້ມາ 4000 ຫຼຽນ, ເຮົາລົງ 100 ຫຼຽນ ເຮົາຈະໄດ້ມາ 400 ຫຼຽນ ກໍຄືຈົບເນາະ ພາຍໃນ 200 ວັນ. ອັນນີ້ຄ່າວໆແບບນີ້ເນາະ. ອັນນີ້ການລົງທຶນກັບ FX Trading. ໂອເຄ ຂໍໃຫ້ທຸກທ່ານໂຊກດີ ຂໍຂອບໃຈ.